ສະບາຍດີທ່ານຜູ້ຊົມ, ມື້ນີ້ມາພົບກັບຂ້າພະເຈົ້າເຊັ່ນເຄີຍເນາະ ບຸນລ້ຽງ Channel. ມື້ນີ້ບຸນລ້ຽງຈະພາທ່ານຜູ້ຊົມໄປເບິ່ງບັນຍາກາດກ່ຽວກັບການເປີດກິລາເນາະ, ການແຂ່ງຂັນກິລາປະຈຳປີທີ່ວິທະຍາໄລຄູຫຼວງພະບາງຈັດຂຶ້ນເນາະ. ສະນັ້ນພວກເຮົາໄປເບິ່ງນຳກັນເລີຍ. ໂອເຄ let's go. ຄືບັນຍາກາດຕອນກຳລັງຈະໄປນະທ່ານຜູ້ຊົມ ກໍປະມານນີ້ນະ, ຄົນກໍຫຼາຍນະທ່ານຜູ້ຊົມ. ຕອນກຳລັງຟອງຊາຍ ຟີຊິກ ICT ນະ ນີ້ເສື້ອ ຍິ້ມແດ່ ຍິ້ມແດ່. ບັນຍາກາດອີກຕອນໜຶ່ງນະທ່ານຜູ້ຊົມ ກໍກຳລັງຈະໄປສະໜາມນະ. ສາຍຟີຊິກ ICT ເດີນີ້ນະ. ອັນນີ້ກໍແມ່ນອາກ້ອຍນະ. ອັນນີ້ແມ່ນຜູ້ກອງສັກເດີນີ້ນະ. ສາວຈະປາຍໃຫ້ແກ່ສາຍຟີຊິກ ICT ນະທ່ານຜູ້ຊົມ. ກໍງາມນະ. ຂະບວນຂອງນັກກິລາສາຍ ອີຫຍັງເກາະ ອະນຸບານ ອະນຸບານ. ຜົມບຸນລ້ຽງນະຈ໊ະ. FC ຊົມພູເດີ. ເຂົາຈະໄປກັນໄທ ຫົວເຮົາ ຢ່າຫົວເຮົາໂຫເດີ. ກະຈະສັ່ນໜ້ອຍໜຶ່ງນະ ເພາະວ່າແລ່ນມາ. ຢ່າຟ້າວ ຍັງບໍ່ຮອດຄິວເຮົາເທື່ອເນາະ ສາຍສີຊົມພູ. ແລ້ວຕາມມາເລີຍເນາະ ກໍຄືຂະແໜງວິທະຍາສາດທຳມະຊາດ ຕາມປ້າຍເດີ ກໍສາຍຄູ ICT ແລະ ຟີຊິກສາດ ເຊິ່ງເພິ່ນມາໃນຊຸດສີ ສີບົວ ສີບົວນັ້ນເອງ. ເອົາ ສີຊົມພູ ສີຊົມພູ ສີຊົມພູນີ້ ທ່ານໂນນກໍໜ້າຕາຄືວ່າງາມຂຶ້ນກວ່າເກົ່າໜ້ອຍໜຶ່ງເລີຍເພິ່ນວ່າ. ເຈົ້າ ເຊິ່ງວ່າປີກາຍນີ້ ສາຍຄູ ICT ແລະກໍຟີຊິກແມ່ນໄດ້ມາແຊ້ມກັນເລື່ອງເຕະບານນັ້ນເອງ. ເຮົາກໍມາບ່ອນທີ່ເຂົາກຳນົດແລ້ວເນາະ. ອັນນີ້ກໍຄືການເປີດກິລາເນາະ ຫຼືວ່າງານແຂ່ງຂັນກິລານັກສຶກສາ ເພື່ອຕ້ານສິ່ງເສບຕິດປະຈຳສົກຮຽນ 2020-2021 ທີ່ວິທະຍາໄລຄູຫຼວງພະບາງເນາະ ຄັ້ງວັນທີ 11 ເດືອນ 11 ເນາະ 2020 ນັ້ນເອງທ່ານຜູ້ຊົມ. ເຂົ້າທີ່ສະໜາມເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຄືບັນຍາກາດນະທ່ານຜູ້ຊົມ. ເຈົ້າ ອັນດັບຕໍ່ໄປ ຂໍຖືເປັນກຽດຮຽນເຊີນ ທ່ານແສງທອງ ຟອງວິໄລ ຫົວໜ້າຫ້ອງການກິດຈະການນັກສຶກສາ ທັງເປັນຄະນະປະທານຈັດງານກິລາຄັ້ງນີ້. ອັນນີ້ກໍຄືນັກກິລາສາຍຟີຊິກສາດ IT. ນັກກິລາກໍກຳລັງຈະອອກໄປຈາກສະໜາມນະ ເພາະວ່າຈະມີການແຂ່ງຂັນເປີດກິລາເນາະທ່ານຜູ້ຊົມ. ກໍປະມານນີ້ນະ. ອັນນີ້ສາຍຟີຊິກ IT ກໍຮ້ອນແລ້ວນະທ່ານຜູ້ຊົມ. ກໍຄືມີການສົ່ງ ແລະກໍຕໍ່ດ້ວຍກັນ. ກໍເຂົາອົດຮ້ອນບໍ່ໄດ້ນະ ເຂົາກໍໂວຍວາຍໜ້ອຍໜຶ່ງນະ. ບອກໄປຕະກີ້ວ່າເມຍຄືດວງໃຈນຳ ທ່ານອາຈານຈິດຕະພອນເນາະ. ແມ່ນເລີຍເດ້ເນາະ ເມຍຄືດວງ ນັກຟ້ອນ ຫຼືວ່ານັກເຕັ້ນບາສະຫຼົບນະທ່ານຜູ້ຊົມ. ເມືອງຫຼວງພະບາງ ເຈົ້າຍັງສະບາຍດີບໍ່? ຫຼາຍປີຈຶ່ງໄດ້ມາພໍ້ ດົນນານນໍເຮົາຈຶ່ງໄດ້ພົບກັນ ພໍ່ແມ່ທີ່ປາມາເຮົາ ເວລາຢູ່ກໍເສີຍເຫຼືອ ເມື່ອສັນຕິພາບຕ່າວຄືນມາ ສູ່ພື້ນຟ້າສູ່ທາ ແຜ່ນດິນແມ່ເກີດຈະຜ່ອງໃສ ບັດນີ້ແລ້ວ ສຽງຂອງເຮົາຈະຮຸ່ງວິໄລ ຈົ່ງຢູ່ດີມີໄຊ ສະບາຍດີເດີ. ຍັງເຂົ້າເດ້. ເບິ່ງບັນຍາກາດເຕັ້ນແອໂຣບິກເນາະທ່ານຜູ້ຊົມ. ໂອ້ໂຫ ໂອ້ໂຫ. ເບີ 9 ເດີ ເບີ 9 ເດີ. ເອົາເບີ 8 ນະ ຄິດວ່າເບີ 9. ເບີ 7 ສູ້ເດີ ເບີ 7. ເບີ 7 ສູ້ເດີ ເບີ 7. 52 ບໍ່ຊ່າງເຮັດ.ມີຍົນອີກ ຂອງບັກຊ່າງນີ້ ໂອ້ ຕາຍແລ້ວ. ຕໍ່ໄປເຕະບານເນາະ ໃຊ້ເຄື່ອງ ຍັງໄມ່ປິດຄລິບ. ຜ່ານການອັດຄລິບ ຫຼືວ່າບັນຍາກາດກ່ຽວກັບການເປີດກິລາເນາະ ການແຂ່ງຂັນກິລາທີ່ວິທະຍາໄລຄູຫຼວງພະບາງເນາະ ກະໝົດ ແລະ ສິ້ນສຸດພຽງສ່ຳນີ້ເນາະ. ຂ້າພະເຈົ້າ ບຸນລ້ຽງ Channel ຈະຂໍລາຄລິບທ່ານຜູ້ຊົມໄວ້ສ່ຳນີ້ເນາະ. ຢ່າລືມກົດໄລ ກົດແຊ ແລະ Subscribe ເພື່ອເປັນກຳລັງໃຈໃຫ້ບຸນລ້ຽງ Channel ໃນຄັ້ງຕໍ່ໄປ.